ເດືອນນີ້ຫາເພິ່ນຍັງບໍ່ໃຫ້ ເດືອນໜ້າເພິ່ນຊິຕັ້ງງົບໃຫ້ ເດືອນລະ 3000 ປະມານນີ້ແຫຼະ. ໂອ້ ໜຸ່ມໄທຊິດູແລນ້ອງເພິ່ນ. ບໍ່ມັກຄົນທີ່ແບບ ຄັນໂອນເງິນໃຫ້ແລ້ວບໍ່ມັກໃຫ້ແບບໄປໃຊ້ຟຸມເຟືອຍ ອັນເປັນແມ່ຍິງເນາະ ບາງຄົນກໍຢາກໄດ້ເຄື່ອງສຳອອງສຳອາງປະມານນີ້ຫັ້ນນະ. ແບບບໍ່ຢາກໃຫ້ແບບເອົາເງິນເພິ່ນໄປຊື້ແບບແນວທີ່ບໍ່ເປັນນັ້ນ. ຍ່າງຄືຢ້ານນີ້ຫວາ ສູງແຮງເນາະ. ເຈົ້າຫັ້ນແຫຼະສູງ. ເອີນະ ບ່ອນນອນມັນເນາະ ບໍ່ມີຮົ່ມເນາະ. ເອີ ນີ້ຢູ່ແຖວນີ້ກໍໄດ້ໜ້ອຍໜຶ່ງ ບ່ອນນອນແບ້ເດ້ເນາະທຸກຄົນ. ນ້ອງເພິ່ນມາທຳຄວາມສະອາດບ້ານ. ເບິ່ງນ້ອງເພິ່ນກວດບ້ານ. ຊີວິດປະຈຳວັນນະຄະທຸກຄົນ. ອີ່ຫຼີບໍ່? ເຮັດທຸກມື້ບໍ່? ກວດຄູ່ມື້ ມັນມານອນຄູ່ມື້. ແບ້ເຈົ້າເອງບໍ່ທີ່ມານອນ? ແບ້ເຂົາ. ເອົ້າ ໃຈດີເນາະເຈົ້າ. ໂດຍ. ໃຈດີແລ້ວ ເພາະວ່າໃຫ້ແບ້ຄົນມານອນເນາະ. ໄລ່ໄປກໍບໍ່ໄປ. ເອີ ງາມເນາະເຮືອນເນາະ. ແລ້ວລະບໍ່ດຳນາ? ແລ້ວລະ. ໄວແທ້. ທຸກມື້ນີ້ເຮັດຫຍັງຊະ? ຫຶ? ທຸກມື້ນີ້ເຮັດຫຍັງຢູ່? ນອນ. ນອນ. ນອນຫຼິ້ນ. ເອົາແບບວ່າຕົງໆໄປເລີຍ ນອນ. ໂດຍ ເອົາຕົງໆໄປເລີຍ. ພັກຜ່ອນເດ້ເນາະ ແລ້ວໄຮ່ແລ້ວນາ. ແມ່ນ. ປາດ ແລ້ວແຕ່ຫົວປີແທ້ເນາະທຸກຄົນ. ຈ້າງຄົນ. ເອີ ຈັ່ງພໍ ຄືວ່າເຫັນໄຖນາເອງບໍ່? ໂດຍ. ເຈົ້າໄຖນາເປັນ? ໂດຍ. ປາດ ບໍ່ຮູ້ສຶກເຈັບປວດກະຕົງກະໂຕບໍ່ ໄຖນາ? ກະປວດແຕ່ບາດແລກຫັ້ນແຫຼະ ຈົນຍ່າງຈົນບໍ່ໄດ້ພຸ້ນແຫຼະ. ປາດໂທ້ ໃຜຢາກໄດ້ອັນແມ່ອັນສີເຮືອນແບບໄຖນາເປັນຕ້ອງນ້ອງເພິ່ນ. ຜົວຊິບໍ່ໄດ້ນອນຢູ່ບໍ່ບັດນີ້ເນາະ? ເມຍເຮັດເປັນເບິດສູ່ຢ່າງ. ແໝ ຖ້າມີຜົວກໍເອົາຜົວໃຫ້ເຮັດແຫຼະ ເນາະ. ໄດ້ຜົວແລ້ວຍັງເຮັດເອງນີ້ ໂອ້ ຄິດໜັກບໍ່? ບໍ່. ເອົ້າ ບໍ່ຄິດໜັກອີກ. ຜົວບໍ່ເຮັດເຮົາກໍເຮັດ. ໂອເຄ ບັດ ແມ່ພອຍກະກວດຊ້ຳຊິແລ້ວນະທຸກຄົນ. ເດ້ ຊິແລ້ວເລີຍ. ເອີ ແມ່ພອຍກໍຫຼຸດບັດນີ້. ຊິແລ້ວແລ້ວເດ້. ດຽວໃຫ້ນ້ອງເພິ່ນກວດບ້ານກ່ອນເນາະທຸກຄົນ. ດຽວເຮົາຊິມານັ່ງໂອ້ລົມກັນໃໝ່ອີກເທື່ອໜຶ່ງ. ນ້ອງເພິ່ນຍ່າງໄປເອົາສາມາທຸກຄົນ. ຕອນນີ້ກໍພານ້ອງເພິ່ນມາ. ເຊ ອີເດ້ງ. ບ່ອນເພິ່ນຢູ່ເພິ່ນເຊົາແຕ່ລະມື້ແຕ່ລະວັນ ກໍຊິປະມານນີ້ FC ເອີຍ. ກະຢູ່ກະຕູບນ້ອຍເນາະ. ອາລົມດີຕະຫຼອດເນາະເຈົ້າ. ເຊີ ໂດຍ ສະບາຍດີ. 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 ລອບໃໝ່ເນາະທຸກຄົນ. ຫຼັງຈາກທີ່ວ່າປັດກວາດເຮືອນແລ້ວ ແລ້ວກໍຊິມານັ່ງໂອ້ລົມກັບນ້ອງເພິ່ນຕໍ່ເນາະ. ຄືວ່າເປັນແນວໃດ? ຕອນນີ້ນີ້ຍັງໂສດ ຫຼືວ່າມີຜູ້ບ່າວຢູ່? ກະມີຢູ່ເດ້. ຜູ້ລົມ. ຄົນເກົ່າບໍ່? ມີຄວາມລັບ. ກະມີແບບວ່າຄຸຍຢູ່. ໂດຍ. ດຳນ້ອຍ. ໂດຍ. ຄືແບບ ຊິວ່ານະ ເພິ່ນຈິງຈັງນຳເຮົາຢູ່ບໍ່? ເບິ່ງຊົງ ເພິ່ນເປັນຄົນຂີ້ນ້ອຍໃຈ. ຂີ້ນ້ອຍໃຈ. ຕົກລົງຄົບກັນແລ້ວບໍ່ຕອນນີ້? ກະເພິ່ນຂໍນ້ອງເປັນແຟນ ກະນ້ອງກະເປັນ. ໂອ້. ກະແບບເພິ່ນເຮັດຄືແບບນ້ອຍກວ່າງກໍບໍ່ໄດ້. ເພິ່ນນະໃຈນ້ອຍ. ຂີ້ນ້ອຍໃຈບໍ່ໄດ້ ເພິ່ນກະມາຍົເອງເນຍ ເພິ່ນກະເປັນຄົນມັກງົເອງ. ເວົ້າໄປ. ກໍຄືແບບຕົກລົງເປັນແຟນກັບເພິ່ນຮຽບຮ້ອຍ ເປີດໜ້າເປີດຕາກັນແລ້ວບໍ່? ຍັງບໍ່ທັນໄດ້ຂຶ້ນສະຖານະ. ຫາກເລື່ອງແບບເຫັນໜ້າຕາເພິ່ນນີ້ເຈົ້າເຫັນບໍ່? ອໍ ເປັນຜູ້ບ່າວລາວບໍ່ ຫຼືວ່າຜູ້ບ່າວໄທ? ຄົນໄທ. ເຄີຍນັດເຈີກັນແລ້ວ ບໍ່ຢາກເຫັນຕົວຈິງກັນບໍ່? ບໍ່ຮູ້ນຳເພິ່ນ ເພິ່ນວ່າລົມກັນໄປຈັກ 3-4 ປີ ເພິ່ນວ່າແບບນີ້ຫັ້ນນະ. ປາດ ເພາະວ່າເພິ່ນເຄີຍຖືກຄົນຕົວະມາຫັ້ນນະເອີຍ ແລ້ວເພິ່ນກໍບໍ່ເຊື່ອໃຈນ້ອງແບບນີ້ນະ. ໂອ້ ຂໍເວລາຫຼາຍແທ້ ຂໍເວລາດົນແທ້. ໂດຍ ເພິ່ນວ່າຖ້າໄປກ່ອນຈັກ 3-4 ປີ ທາງນ້ອງຄິດວ່າແນວໃດ? ດົນຢູ່. ເຈົ້າຊິລໍບໍ່? ບໍ່ຮູ້. ຍັງບໍ່ຮູ້ວ່າຊັ້ນ. ຍັງບໍ່ໝັ້ນໃຈໃນຕົວເອງ ຫຼືວ່າບໍ່ໝັ້ນໃຈນຳຜູ້ບ່າວ? ບໍ່ໝັ້ນໃຈໃນຕົວເອງ ຢ້ານເພິ່ນມາເຫັນນ້ອງແລ້ວຢ້ານເພິ່ນແລ່ນຫັ້ນນະ. ຄືວ່າແນວນັ້ນ? ເບິ່ງນ້ອງແດ່ ດຳ ເບິ່ງຕົວຈິງ ເບິ່ງຮູບຄືວ່າຄືຂາວແທ້ ເບິ່ງຕົວຈິງນ້ອງດຳ. ບາງຄົນວ່າເຮົາບໍ່ຕົງປົກນີ້ ຄືແບບ ອັນເວລາຖ່າຍຮູບເຮົາໃສ່ຟິລເຕີແມ່ນບໍ່ເນາະ ແຕ່ເວລາຖ່າຍຄລິບເຮົາເຮັດກ້ອງສົດ ກໍເລີຍບາງເທື່ອອາດຈະບໍ່ຕົງກັນ. ແມ່ນ. ບາງເທື່ອບາງມື້ນ້ອງກໍແຕ່ງໜ້າ ບາງມື້ນ້ອງກໍບໍ່ແຕ່ງ. ຢ່າງເຊັ່ນມື້ນີ້ແຕ່ງຫຼືບໍ່ແຕ່ງ? ອໍ ທາສະຕິກ. ເອີ ອັນນີ້ຄືທາແຕ່ລິບແລ້ວກໍລອດເລີຍ. ແລ້ວກໍລອດເລີຍ. ເອີ ງາມໄດ໋ເລີຍ ເປັນຕາແພງຢູ່ເນາະ ຂະໜາດບໍ່ໄດ້ແຕ້ມຄິ້ວຂີດຕາ ຍັງເປັນຕາແພງທຸກຄົນເອີຍ. ພຽງແຕ່ວ່າຕົວຈິງອາດຈະເປັນຄົນແບບວ່າເຫຼືອງເນາະ ດຳເຫຼືອງບໍ່? ດຳຂາວ. ຫຼືວ່າເປັນນຳເຈົ້າຕາກແດດດຳນາບໍ່ຈັກ. ແມ່ນ. ຄັນຢູ່ແຕ່ໃນຫ້ອງແອ ນ້ອງເປັນຄົນຂາວແທ້ ທີ່ຈິງເປັນຄົນຂາວເຫຼືອງ. ແຕ່ນ້ອງກໍຕາກແດດດຳນານະ ມັນກໍເລີຍກາຍເປັນຄົນດຳ. ສະຫຼຸບແລ້ວຕອນນີ້ນີ້ຄືແບບວ່າຄົບກັບອ້າຍເພິ່ນແລ້ວ ຄົນອື່ນທີ່ຈະເຂົ້າມານີ້ຄືບໍ່ໄດ້ຮັບແລ້ວ? ກະ ແບບຄົນຄຸຍນີ້ ເວົ້າບໍ່ຖືກ ຈັກອ້າຍລາວ ຈັກເປັນຄົນຈັ່ງໃດ ນ້ອງກໍບໍ່ຮູ້ ບໍ່ເຂົ້າໃຈນຳ. ເພິ່ນກໍດູແລເຈົ້າຢູ່ບໍ່? ເປັນຄົນຂີ້ນ້ອຍໃຈ ເປັນຄົນທີ່ອີ່ຫຍັງກະເອົາແຕ່ໃຈແບບນີ້ນະ. ເພິ່ນດູແລນ້ອງຢູ່ບໍ່? ກໍ ແຕ່ລະເດືອນ ເພິ່ນເວົ້າວ່າເດືອນນີ້ເພິ່ນບໍ່ໃຫ້ ເພິ່ນວ່າເດືອນໜ້າ ເພິ່ນວ່າ. ໂອ້ ແລະ ຄືແບບເພິ່ນເປັນຄົນຈູ້ຈີ້ຈຸກຈິກອີ່ຫຍັງຈັກຢ່າງ ບໍ່ເຂົ້າໃຈນຳເພິ່ນ. ນ້ອງກໍເລີຍວ່າໃຈໃຫຍ່ແດ່ວ່າ ໃຈກວ້າງໆໜ້ອຍ ກໍແບບນີ້. ດູແລເຮົານີ້ຫຼາຍບໍ່ແຕ່ລະເດືອນ? 1,100 ຮະ? ມັນຄືຄວາມຈິງຫຼືວ່າແນວໃດ? ກະຄືຄວາມຈິງ ກະ 1,100. ໂອ້ ພັນ ບາງມື້ເພິ່ນແບບມື້ນັ້ນກະດຳນາເມື່ອຍ ເພິ່ນກະໂອນໃຫ້ 1,000 ອີກ. ແບບລວມໆເດືອນໜຶ່ງນີ້ປະມານເທົ່າໃດເພິ່ນດູແລເຮົາ? 4-5,000 ຮອດບໍ່? ເພິ່ນວ່າເດືອນນີ້ຫາເພິ່ນຍັງບໍ່ໃຫ້ ເດືອນໜ້າເພິ່ນຊິຕັ້ງງົບໃຫ້ ເດືອນລະ 3,000 ປະມານນີ້ແຫຼະ. ໂອ້ ໜຸ່ມໄທຊິດູແລນ້ອງເພິ່ນເດືອນລະ 3,000 ບາດເນາະ. ລາຍຈ່າຍເຮົາແບບວ່າມັນກະໂອເຄຢູ່ຕິ? ເພິ່ນເປັນຜູ້ມັກຄົນທີ່ແບບ ຄັນໂອນເງິນໃຫ້ແລ້ວບໍ່ມັກໃຫ້ແບບໄປໃຊ້ຟຸມເຟືອຍ ອັນເປັນແມ່ຍິງເນາະ ບາງຄົນກໍຢາກໄດ້ເຄື່ອງສຳອາງປະມານນີ້ຫັ້ນນະ. ແບບບໍ່ຢາກໃຫ້ແບບ ເອົາເງິນເພິ່ນໄປຊື້ແບບແນວທີ່ບໍ່ເປັນອັນ ອີ່ຫຍັງວະ ບໍ່ມີປະໂຫຍດ. ເອີ ບໍ່ມີປະໂຫຍດ. ເຄື່ອງສຳອາງແບບວ່າອັນ ເຄື່ອງສຳອາງ ເພິ່ນບໍ່ໃຫ້ຊື້ ຂອງກິນຂອງຫຍັງເຮົາກໍຕ້ອງຊື້ແດ່ແມ ໃນຄອບຄົວ. ໂດຍ. ແບບ ຄືມື້ນັ້ນເນາະ ເພິ່ນໂທມາແລ້ວນ້ອງໄປກິນຊີ້ນໄດກັບເອື້ອຍນ້ອງ ເພິ່ນເວົ້າວ່າເພິ່ນໂອນເງິນມາໃຫ້ນ້ອງມື້ດຽວກັນກັບນ້ອງໄປກິນຊີ້ນໄດເດ້ ເພິ່ນເວົ້າວ່າເອົາເງິນນ້ອງ ເອົາເງິນເພິ່ນໄປກິນຊີ້ນດາກວ່າຊີ້ ທັງໆທີ່ນ້ອງບໍ່ໄດ້ເອົາເງິນເພິ່ນ ຍັງກົດບໍ່ໄດ້ນະ ປະມານ ເຂົາບອກມັນກໍປິດແລ້ວເດ້ ທີ່ເອົາເງິນນະ ໝ່ອງເອົາເງິນ 5 ໂມງມັນກໍປິດແລ້ວ ໝ່ອງເອົາເງິນ ເອົາເງິນບໍ່ໄດ້ແລ້ວ. ເພິ່ນກໍເວົ້າໃຫ້ນ້ອງແຫຼະ ມານ້ອງກະປັບຄວາມເຂົ້າໃຈກັບເພິ່ນແລ້ວ. ເພິ່ນເວົ້າປະມານໃດ? ທຳໄມເອົາຕັງໄປກິນໝູກະທະບໍ ຊີ້ບໍ? ເພິ່ນບໍ່ຢາກໃຫ້ກິນບໍ? ເພິ່ນບໍ່ມັກອັນ ເພິ່ນຢ້ານນ້ອງໄປອັນ ເອົາເງິນໄປໃຊ້ຟຸມເຟືອຍປະມານນີ້. ເອົ້າ ຟຸມເຟືອຍແບບໃດເນາະ? ກິນໝູກະທະກະ ກິນແບບ ເອົາເງິນໄປລ້ຽງ ເອົາເງິນໄປລ້ຽງໝູລ້ຽງຄູ່ ກິນເຫຼົ້າກິນເບຍປະມານນີ້ ແຕ່ນ້ອງບໍ່ເປັນຄົນແນວນັ້ນ ວ່າໄດ້ ສ່ວນຫຼາຍກໍມີແຕ່ຊິຊື້ເຄື່ອງເຂົ້າມາກິນໃນເຮືອນປະມານນີ້. ໂດຍ ຂອງກິນຂອງຫຍັງ. ໂດຍ ຄືຄວາມໝາຍຖ້າວ່າເພິ່ນແບບໃຫ້ຫຼາຍເລີຍ ຢ້ານເຈົ້າເອົາໄປແບບໃຊ້ໃນທາງທີ່ມັນແບບບໍ່ມີປະໂຫຍດ. ແມ່ນ ເພິ່ນເຄີຍຖືກຄົນຕົວະ ເພິ່ນວ່າ ເລີຍໃຫ້ນ້ອຍບໍ? ເລີຍໃຫ້ນ້ອຍ ແມ່ນ. ໄດ້ນັດແບບຊິເຂົ້າມາຫາກັນຢູ່ບໍ່? ເບິ່ງຄືເຫງົາແທ້ເຈົ້າ. ລົມບ່າວເດິກຫຼືວ່າຈັ່ງໃດ? ບໍ່ຮູ້. ແຕ່ລະມື້ລົມກັນຈັກໂມງນ້ອງລະ? ເພິ່ນເລີກງານບໍ? ເພິ່ນເລີກງານກໍປະມານ 2-3 ທຸ່ມ ປະມານນີ້ ປະມານທຸ່ມໜຶ່ງ ປະມານນີ້. ກັນໂທມາເວົ້າ ອີກຢ່າງນ້ອງເປັນຄົນໃຈຮ້ອນເນາະ ເວົ້າບໍ່ເຂົ້າຫູນ້ອງ ນ້ອງກໍຮ້າຍ. ເຈົ້າກໍເຄີຍຮ້າຍບໍ່? ເຄີຍໄດ໋ ເຄີຍຮ້າຍເພິ່ນ ຄັນເວົ້າບໍ່ເຂົ້າຫູນ້ອງ. ເອີ ເພິ່ນກໍເອົາເຟສ ເພິ່ນກໍເອົາອັນ ຫຍັງວ່າ ລາຍ ລາຍຕົວໜຶ່ງຫັ້ນມາຫຼອກນ້ອງ. ເອີ ເອົາມາປອມເປັນແບບ ຢ້ານວ່ານ້ອງແບບວ່າ ຈັກຊິເອົາມາເຮັດຫຍັງວະ ນ້ອງກໍບໍ່ເຂົ້າໃຈ ແບບວ່າເອົາມາຫຼອກແຊັດ ເອົາມາຫຼອກໂທ ດີນະນ້ອງບໍ່ດ່າ. ແບບໂທມາຍາມນ້ອງເຮັດວຽກກໍໂທມາຈົນແບບບໍ່ຂາດສາຍເລີຍ 10 ກວ່າສາຍກໍໂທມາແບບນີ້ນະ. ດີແຕ່ນ້ອງບໍ່ດ່າ ແບບຢາກເອົາມາລອງໃຈປະມານນີ້ນະ. ແມ່ນ. ຢ້ານແບບບໍ່ເສຍໃຈ ດີແລ້ວນ້ອງບໍ່ດ່າເພິ່ນ. ເອົາ ເພິ່ນທັກມາທຳອິດນີ້ເພິ່ນເວົ້າປະມານໃດນ້ອງລະ? ວ່າ ຈີບໄດ້ໄໝ? ອໍ ຍິງຄຳຈີບມາເລີຍແມ່ນບໍ່? ຈີບໄດ້ບໍ່? ໄດ້. ນ້ອງລະຕອບໄປວ່າ? ຕອນຄຳທີສອງກໍມີແຟນແລ້ວບໍ່? ແລ້ວກໍຕອບວ່າຍັງ ປະມານນີ້ແຫຼະ ແລ້ວກໍໂທມານຳໆໆໆ ຈົນແບບ ຈົນບໍ່ມີຊິແບບທາງຊິແບບ ຖ້າບໍ່ຮັບກະ ພໍດີມື້ນັ້ນນ້ອງກໍເລີຍຮັບເບິ່ງວ່າ ໃຜວ່າຊິໂທມາ ຢາກເບິ່ງໜ້າ ວ່າໂທມາຫຍັງກະດິກກະດໍ ວ່າທັງໆທີ່ບໍ່ຮູ້ກັນ ປະມານນີ້ຫັ້ນນະ. ດີແລ້ວນ້ອງບໍ່ດ່າມື້ນັ້ນ ຄັນເພິ່ນບໍ່ເປີດໜ້າຂຶ້ນມາກ່ອນ ເຮົາກໍເປັນຕົກໃຈເນາະ. ຄັນແບບຫຍັງ ບໍ່ເປີດໜ້າຫັ້ນ ນ້ອງດ່າໄປແລ້ວ. ອັນ ບັດນີ້ມາ ທີນີ້ແຫຼະມາຮູ້ ອັນ ຕອນທີ່ວ່າເພິ່ນວິດີໂອຄໍບໍ? ແມ່ນ. ວ່າເປັນເພິ່ນ. ແມ່ນ. ເພິ່ນລອງໃຈແບບໃດເນາະ ເພິ່ນຄືໃຫ້ເຫັນໜ້ານີ້? ນ້ອງມາຈື່ສຽງເພິ່ນບັດນີ້. ເອີ ກໍຊິມາຈື່ສຽງເພິ່ນ ຫຼືວ່າຢູ່ແລ້ວວ່າມື້ນັ້ນວ່າຕ້ອງເປັນເພິ່ນນະ. ແຕ່ນ້ອງຫຼ້າ ນ້ອງຫຼ້າກໍຫຼິ້ນຕາມນ້ຳບໍ່ ຫຼືວ່າແບບ ນ້ອງກໍຫຼິ້ນຕາມນ້ຳໄປເລີຍແບບນີ້. ນ້ອງກໍຮ້າຍເພິ່ນໄປເລີຍ ມື້ນັ້ນເພິ່ນກໍບໍ່ຢາກເວົ້ານຳ ເພິ່ນກໍໂມໂຫເລີຍ ທັງໆທີ່ຄົນທີ່ເວົ້າງ່າຍກະຮອບເດືອນກໍຊິມາແນ່ ກໍຈະຫງຸດຫງິດແບບນີ້ນະ. ຮ້າຍໄປເລີຍອັນນີ້. ໂດຍ ທີນີ້ອັນອ້າຍເພິ່ນລ້ຽງດູນ້ອງຫຼ້າເດືອນລະ 3,000 ບາດນີ້ ນ້ອງຫຼ້າໂອເຄບໍ່? ຢູ່ໄດ້ບໍ່? ກໍໂອເຄເດ້. ຢູ່ໄດ້ບໍ່ 3,000 ເດືອນໜຶ່ງ? ພໍໂຕຢູ່ໄດ້. ອໍ ເອົາມາກໍໃຫ້ພໍ່ໃຫ້ແມ່ນຳ. ໂອ້ ບໍ່ແມ່ນໃຊ້ຜູ້ດຽວ ເອື້ອຍອ້າຍເອື້ອຍນ້ອງມານີ້. ເພິ່ນບໍ່ໃຫ້ລ້ຽງເພື່ອນເນາະ ບໍ່ໃຫ້ກິນແບບວ່າສິ່ງທີ່ມັນແບບ ບໍ່ຄວນກິນ ບໍ່ຄວນເຮັດອີ່ຫຍັງ. ແລ້ວນ້ອງຫຼ້າກິນຫຍັງຊະ ແຕ່ລະວັນ? ກິນຫຍັງແຕ່ລະ ຊື້ຫຍັງມາກິນ? ຊື້ຂອງກິນຂອງຢາກ ປະມານນີ້. ຂອງເຄື່ອງແບບສຳອົງສຳອາງນີ້ ເພິ່ນອະນຸຍາດໃຫ້ຊື້ຢູ່ບໍ່? ກະເວົ້າກັບເພິ່ນຕ່າງຫາກອີກ ແລ້ວກະ ຫາກເວລາເຮົາແຕ່ງໜ້າ ຫຼືວ່າອີ່ຫຍັງນີ້ ເພິ່ນບໍ່ໄດ້ວ່າບໍ່? ເພິ່ນບໍ່ມັກຄົນແຕ່ງໜ້າ. ຊັ້ນບໍ່ ເຈົ້າຈັ່ງບໍ່ແຕ່ງ? ແມ່ນ ຈັ່ງບໍ່ແຕ່ງ. ຊັ້ນລະຈັ່ງບໍ່ແຕ່ງ ເພິ່ນວ່າ. ຫາກເປັນຕາແພງແດ່ເນາະ ແບບໜ້າສົດກໍເປັນຕາແພງ ລອດເດ້. ໜ້າສົດແລ້ວກໍຖືວ່າລອດເນາະ. ຄັນໄປໃສເຮົາຈັ່ງແບບແຕ່ງໜ້າ? ໄປຫຼິ້ນ ໄປຕະຫຼາດບໍ່ ມີທາງໄປບໍ່ ໄປກັບເອື້ອຍບໍ່ນະ ແຕ່ແຕ່ງໜ້າ. ຄັນຢູ່ເຮືອນຊື່ບໍ່ແຕ່ງ ເປືອງເຄື່ອງສຳອາງ. ໂອ້ ແນວນັ້ນເນາະ ເຈົ້າຈັ່ງວ່າເປືອງເຄື່ອງສຳອາງ ເພາະວ່າມັນມີທີ່ມາທີ່ໄປ ກໍຄືຄັນຊິຊື້ຕະຫຼອດ ຫຼືວ່າແຕ່ງຕະຫຼອດ ຢ້ານເບິດ. ຢ້ານເບິດ. ໂອ້ ດຽວບໍ່ມີເງິນໄປຊື້ອີກ ແບບນີ້. ເອົາຕົງໆເດີ ນ້ອງຫຼ້າອຶດອັດບໍ່ ຫຼືວ່າຊິວໆ? ຊິວໆ. ສະແດງວ່າເຂົ້າກັບອ້າຍເພິ່ນໄດ້ຊັ້ນ. ກະບາງມື້ກະອຶດອັດ ບາງມື້ກະຢາກດ່າເພິ່ນນະ. ບາງມື້ອາລົມບໍ່ດີມາກະ ບາງເທື່ອເຂົາເວົ້າໃຫ້ນ້ອງແບບ ອີ່ຫຍັງວ່າ ຫງຸດຫງິດແບບນີ້ນະ ມີຜູ້ບ່າວຈັ່ງຊີ້ ແຊ່ນ້ອງວ່າ ຈັກຊິເວົ້າແນວໃດເນາະ ເວົ້າໄປເຂົາກໍບໍ່ເຊື່ອ ຈະຢາກຮ້າຍແບບນັ້ນ. ເວົ້າຫຍັງກໍເຂົ້າໃຈ. ສະໄຕບໍ່ເຊື່ອແລ້ວຊິມາຖາມເຮັດຫຍັງ ປະມານນີ້. ເພິ່ນບໍ່ເຊື່ອໃຈນ້ອງເພິ່ນວ່າ ໂດຍ ຕ້ອງເປັນຄຳຊິເວົ້າເລີຍ ບໍ່ເຊື່ອໃຈ ບໍ່ເຊື່ອໃຈກໍຊິຈັກຊິມາລົມກັນຫຍັງ ແຕ່ທີແລກຫັ້ນນະ ປະມານນີ້. ເຂົາວ່າບໍ່ເຊື່ອໃຈ ແລະ ອີກຢ່າງນີ້ ຊິເອົານ້ອງນະໄປປຽບທຽບກັບຜູ້ຍິງຄົນອື່ນທີ່ຜ່ານມາ. ນ້ອງບໍ່ແມ່ນຄົນນັ້ນ ນ້ອງເວົ້າແນວນີ້ກັບເພິ່ນ. ມື້ໃດພ້ອມເປີດໂຕ? ໂອ້ ເປີດອອກສື່ອອນລາຍນະ? ບໍ່. ແລ້ວແຕ່ອ້າຍເພິ່ນ ຫຼືວ່າແລ້ວແຕ່ນ້ອງ? ແລ້ວແຕ່ອ້າຍເພິ່ນ. ຄັນອ້າຍເພິ່ນຢາກໃຫ້ນ້ອງເປີດໂຕ ເຈົ້າຊິເປີດບໍ່? ກະໝາຍເຖິງ ຄັນອ້າຍພ້ອມປິດໃຈນ້ອງ ນ້ອງກະບໍ່ມີບັນຫາ. ຄິດວ່າເພິ່ນປິດໃຈແລ້ວຍັງບໍ່ນີ້? ຍັງ. ມີແຕ່ເພິ່ນຄົບເປັນແຟນ ແລ້ວເພິ່ນບໍ່ໄດ້ເວົ້າວ່າປິດໃຈກັບອ້າຍເດີ ຈັ່ງຊັ້ນຈັ່ງຊີ້? ເພິ່ນຍັງບໍ່ເວົ້າ. ເພິ່ນຍັງບໍ່ເຂົ້າໃຈວ່າຄຳປິດໃຈແບບໃດ. ໂດຍ ເຈົ້າຄືບໍ່ອະທິບາຍໃຫ້ເພິ່ນຟັງ? ອະທິບາຍແລ້ວ. ແລ້ວເພິ່ນວ່າແນວໃດ? ກະເປັນແຟນກັນໄປກ່ອນເນຍ. ກະບໍ່ແມ່ນແຕ່ວ່ານ້ອງບໍ່ຊັດເຈນເນາະ ຄືທາງອ້າຍເພິ່ນກະຍັງບໍ່ຊັດເຈນກັບນ້ອງປານໃດ. ແມ່ນ. ກະເປັນແຟນກັນ ສຶກສາກັນໄປແບບງຽບໆໄປກ່ອນ ປະມານນີ້. ແມ່ນ. ນ້ອງກໍວ່າ ເພາະວ່າອ້າຍເຂົາກໍເປັນຄົນໜ້າຕາດີເດ້. ໂອ້ ບາງຄົນ ນ້ອງກໍເລີຍຖາມເພິ່ນວ່າ ເຄີຍມີເມຍບໍ່? ເພິ່ນກໍວ່າເຄີຍມີ. ໂດຍ ເນາະ ອ້າຍກໍໜ້າຕາກໍບໍ່ໄດ້ຂີ້ເລ່ປານນັ້ນ ວ່າຊີ້. ກໍລາວກໍໜ້າຕາບໍ່ໄດ້ຂີ້ເລ່ເດ້ລະ ລາວກໍເປັນຄົນສູງຂາວຫຼໍ່ປະມານນີ້. ໂອ້ ສະເປັກເຈົ້າເລີຍແມ່ນບໍ່? ສະເປັກເຮົາເລີຍ. ໄດ້ເຫັນໜ້າເຫັນຕາກັນຮຽບຮ້ອຍທຸກຄົນເອີຍ. ແນວໃດກະດີໃຈນຳທີ່ວ່າມີຄົນເຂົ້າມາຄຸຍ ແລະ ເພິ່ນຢາກຈິງຈັງນຳເນາະ. ແມ່ນ. ຫາກຕອນນີ້ກໍຍັງບໍ່ໄດ້ສະຫຼຸບວ່າເພິ່ນຊິປິດໃຈແທ້ ຫຼືວ່າແນວໃດ. ທາງອ້າຍເພິ່ນກໍຍັງລັງເລ ແລະ ກໍບໍ່ໝັ້ນໃຈໃນໂຕເຈົ້າຢູ່. ແມ່ນ. ເພິ່ນຢ້ານເຈົ້າມີຜູ້ບ່າວຊີ້ບໍ່? ແມ່ນ. ເພິ່ນຢ້ານນ້ອງມີຜູ້ບ່າວ ອັນນີ້ຄັນວ່າເປັນໜັກໆ ແລ້ວຢ້ານນ້ອງມີຜູ້ບ່າວ ຢ້ານນ້ອງຖິ້ມເພິ່ນໄປ ປະມານນີ້ຫັ້ນນາ. ກໍເລີຍເປເບົາໆ. ແມ່ນ ກໍເລີຍເປເບົາ ໆ. ເດືອນລະ 3,000 ບາດ. ໜ້ານີ້ບໍ່ຕ້ອງແຕ່ງຫຼາຍເນາະ. ແມ່ນ. ໝູກະທົງກະທະຢາກກິນເລື້ອຍເນາະ. ແບບວ່າຢາກໃຫ້ເອົາຕັງໄປໃຊ້ເປັນປະໂຫຍດປະມານນີ້ຫັ້ນນາ. ຢ່າງເຊັ່ນແບບ ເອົາໄປໃຫ້ພໍ່ແມ່ຊີ້ບໍ່ ຫຼືແນວໃດ? ແມ່ນ ແບບຄັນຊື້ຊິ້ນໃດກະຊື້ມາກິນກັບຄອບຄົວ ແລ້ວກະຖ່າຍໃຫ້ເພິ່ນເບິ່ງປະມານນີ້ນະ ໃຫ້ເພິ່ນເຊື່ອໃຈ ເພິ່ນໝັ້ນໃຈ ໃຫ້ເພິ່ນສະບາຍໃຈແບບນີ້ນະ. ຄັນຊິກິນກໍຕ້ອງກິນກັບແບບຄອບຄົວດີກວ່າ. ແມ່ນ. ບໍ່ໃຫ້ກິນກັບເພື່ອນໆເນາະ. ແມ່ນ. ອໍ ອະນຸຍາດໃຫ້ກິນຢູ່ ແຕ່ແບບຕ້ອງກິນນຳເຮືອນນຳຊານເພິ່ນວ່າ. ແມ່ນ. ໂດຍ ໂດຍ ເຂົ້າໃຈນ້ອງເພິ່ນເນາະ. ນອກຈາກອ້າຍເພິ່ນນີ້ ມີຄົນເຂົ້າມາຄຸຍເພີ່ມຢູ່ບໍ່ນ້ອງລະ? ບໍ່ຮູ້. ນ້ອງກໍບໍ່ຮູ້ຄືກັນ. ເພິ່ນວ່າແນວໃດແຫຼະ ມື້ໜຶ່ງ ມື້ວານມື້ຊືນນີ້ເພິ່ນວ່າ ຄືເພິ່ນຄືແບບຊິບໍ່ລົມກັບນ້ອງຕໍ່ ປະມານນີ້ແຫຼະ. ອ້າວ ເພິ່ນຈັກແນວໃດ ຈັກເພິ່ນຄິດແນວໃດ ເຮົາກໍບໍ່ເຂົ້າໃຈນຳເພິ່ນ ຄິດບໍ່ອອກຄືກັນ. ນ້ອງກໍເມື່ອຍນຳນາ ບໍ່ຈັກຈະຊິເວົ້າອີ່ຫຍັງ. ບາງເທື່ອກໍຈົນບໍ່ໄດ້ຈັບໂທລະສັບ ຈົນບໍ່ມີເວລາຈັບໂທລະສັບນີ້ນະ. ເມື່ອຍແລ້ວກໍນອນ. ໝາຍເຖິງອັນຊ່ວງດຳນາບໍ່ ຫຼືວ່າປັດຈຸບັນນີ້ ອັນຢາກນອນນີ້? ມາໃໝ່ໆ ດຳນາຫາກະແລ້ວມື້ຊືນນີ້. ມື້ນີ້ຫາກະໄດ້ພັກ ມື້ອື່ນກໍໄປຊ່ອຍຍາດພີ່ນ້ອງອີກ ດຳຊ່ອຍເພິ່ນ. ດົກກ້າ ດຳນາ ໄຖນາ ຮຽບຮ້ອຍເຈົ້າ. ປາດໂທ້ ບໍ່ມີຜູ້ຊາຍບໍ່? ເຮືອນເຮົາມີແຕ່ແມ່ຍິງ ຜູ້ຊາຍຜູ້ດຽວນະ ອີ່ພໍ່ຜູ້ດຽວນະ. ເພິ່ນກໍເຖົ້າແລ້ວ ເຈັບຂາກໍໂກຍ ກໍເລີຍອີ່ຕົນເພິ່ນກໍເລີຍຈັບລົດໄຖລົງມືເອງຊ້ຳ. ປີນີ້ເນາະ ປີໜ້າ ໂດຍ ປີໜ້າບໍ່ເປັນ ເປັນແຕ່ດຳນາກັບລົກກ້າປີນີ້. ເຮັດແນວໃດຈັ່ງເປັນບາດນີ້? ໃຜສອນໃຫ້ໄຖນາ? ກັບແບບ ກັບເພິ່ນນັ້ນແຫຼະສອນ. ພໍ່ນະ. ເວລາໄຖດຳແບບມັນມີນ້ຳມີຫຍັງນີ້ ເຮົາໄຖໄດ້ບໍ່? ໂອ້ ເຈົ້າເກັ່ງອີ່ຫຼີເນາະ ຍໍລົດໄຖໄດ້ແບບເຄິ່ງໄດ້ຫັ້ນນະ. ກະມັນກໍຕ້ອງໃຊ້ແຮງເຮົາແດ່. ນ້ຳໜັກບໍ່ໄດ້ລົດລົງບໍ່? ລົດຢູ່. ຄັນບໍ່ລົດນີ້ແປກເດ້ເນາະ. ແມ່ນ. ນ້ອງວ່ານ້ອງຕຸ້ຍໄດ໋ ນ້ອງວ່າ. ອັນດຽວນີ້ຫະ? ຕຸ້ຍບໍ່? ບໍ່ນະ. ທຳມະດາເນາະ. ຄັກຄືວ່ານ້ອງຕັນ ວ່າໃດວະ? ອ້າຍເພິ່ນລ້ຽງດີຊິບໍ່? ເພິ່ນວ່າຈ່ອຍໄວ້ແລ້ວ. ຢ້ານວ່າອ້າຍເພິ່ນລ້ຽງດີ ລ້ຽງແບບດີ. ເດືອນລະ 3000 ມີນ້ຳມີນວນຂຶ້ນ. ວ່າບໍ່ຊ່າງເນາະ ບາງ ຄົນເນາະ. ເພາະວ່າ ແຕ່ຄັນຟັງເບິ່ງ ຄັນເພິ່ນໃສ່ຈັກບໍ່ນີ້ ກໍນ້ອງກໍບໍ່ໄດ້ເຊື່ອປານໃດ. ອັນນີ້ເພິ່ນຫາກະເວົ້າ ແຕ່ວ່າເພິ່ນທັນໄດ້ເຮັດບໍ? ແມ່ນ. ໂອ້ ໂດຍ ໂດຍ ແນວໃດກໍຖ້າເບິ່ງນຳກັນເນາະ. ຄັນວ່າເຈົ້າບໍ່ໄດ້ລົງເອີຍກັບອ້າຍເພິ່ນນີ້ ເຈົ້າກໍຊິຄຸຍກັບຄົນໃໝ່ຕໍ່ບໍ່ ຫຼືວ່າປິດໃຈໄປເລີຍ? ບໍ່ຮູ້ຄືກັນ ອັນນັ້ນກໍຂຶ້ນກັບອ້າຍ. ຍັງບໍ່ໄດ້ຄິດເນາະ. ແມ່ນ ຍັງບໍ່ໄດ້ຄິດເລີຍ. ຫາກຕອນນີ້ນີ້ກະຄິດວ່າຊິເຂົ້າກັບອ້າຍເພິ່ນໄດ້ຢູ່? ກໍຊິເຂົ້າໄດ້. ນິໄສຄ້າຍຄືກັນ? ຄ້າຍໆຄືກັນ ໄຟຕໍ່ໄຟ. ໄຟຕໍ່ໄຟ. ໄປຢູ່ນຳກັນຄົງຊິຕີກັນຕາຍເລີຍ. ໄປຢູ່ນຳກັນພໍດີໄໝ້ເລີຍ. ໄໝ້ເລີຍ. ຄັນມື້ໃດເພິ່ນມາຫາກໍຢ່າລືມແບບແຈ້ງ FC ນຳເດີ. FC ລະຈົ່ງແຈ້ງເຮົາກ່ອນ ມັນແຕງຕົວບໍ່ທັນເດ້. ອີກຢ່າງເຮົາກໍຕ້ອງແຊັດຫາ FC ແລ້ວກໍ. ອໍ ໂດຍ ໂດຍ ເພິ່ນທັນໄດ້ບອກເຈົ້າບໍ່ວ່າຊິມາຫາມື້ໃດ ຊິມາເບິ່ງຕົວຈິງ? ບໍ່ທັນໄດ້ບອກຊ້ຳ. ໃນໃຈເຈົ້າຢາກໃຫ້ມາບໍ່? ກະມາກະມາ ນ້ອງກໍບໍ່ວ່າຫຍັງເດ້. ຄະແນນ ຄະແນນແບບມາແລ້ວໃຫ້ບອກນ້ອງ ບາງເທື່ອຕຽມຕົວບໍ່ທັນ ເຮັດນັ້ນເຮັດນີ້. ເຈົ້າເວົ້າວ່າເຈົ້າຢູ່ເຮືອນຕະຫຼອດ ມາຫາຢູ່ເຮືອນໂລດບໍ່ໄດ້ບໍ່? ກະມາຫາ ບາງເທື່ອນ້ອງກະແບບໄປນາໄປຫຍັງຫັ້ນນະ. ແບບບໍ່ຕ້ອງບອກ ແບບອີ່ຫຍັງວ່າປຸບປັບທັນທີຕອນເຊົ້າ ກະບາງເທື່ອຍັງບໍ່ຕື່ນກະມີເດ້ເອື້ອຍ. ເຄາະປະຕູເລີຍ ແບບປຸກອອກມາຈາກທີ່ນອນເລີຍ. ແບບໂຮງຍັງເຍີງຫາເບາະ. ຄວາມໝາຍເພິ່ນກໍຢາກຕຽມໂຕແດ່ຈັກໜ່ອຍເນາະທຸກຄົນ. ແມ່ນ ອາດຈະບໍ່ໄດ້ມີຄວາມລັບຫຍັງ ແຕ່ບາງທີອາດຈະນອນຕື່ນສາຍ. ແມ່ນ ແລ້ວກໍແບບບໍ່ໄດ້ແຕ່ງໜ້າເນາະ ກໍຕາມພາສາຫັ້ນແຫຼະ ກໍຄືຄົນອື່ນໆຫັ້ນແຫຼະ ຄັນຢູ່ເຮືອນຢູ່ຊານກໍແມ່ນຊິ ບໍ່ແຕ່ງຊ້ຳ. ເຜີໆດຳນາແລ້ວບໍ່ທາສະຕິກຊ້ຳລົງເລີຍ ອາບນ້ຳແລ້ວ ແລ້ວກໍແຕ່ງເຄື່ອງລົງເລີຍ. ທາກັນແດດຢູ່ບໍ່? ບໍ່ໄດ້ທາຫຍັງເລີຍນະ. ປາໂຕ ແຕ່ຍັງດີເນາະ ດຳ. ໂດຍ ໂອເຄ ສາທຸກຄົນເອີຍ ມີແຕ່ວ່າມື້ນີ້ທາງສາວປຽນເຂົ້າມາອັບເດດນ້ອງເພິ່ນຊື່ໆ ຕອນນີ້ກໍຍັງ 50-50 ຢູ່. ບໍ່ເຕັມ 100. ໂດຍ FC ຫຼາຍຄົນກໍລຸ້ນເນາະວ່າຊິເປັນແນວໃດ ມາລຸ້ນນຳກັນທຸກຄົນເອີຍ. ສຳລັບຄລິບນີ້ກໍຊິຈົບໄວ້ແຕ່ເທົ່ານີ້ ມື້ໜ້າຈັ່ງມາຕິດຕາມກັນໃໝ່ເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.